ມື້ນີ້ເຮັດເມນູນ້ຳກະປຸ້ນພີ່ນ້ອງ, ຕອນນີ້ເຮົາກຳລັງຂົ້ວສີໜ້າຢູ່ພີ່ນ້ອງ, ຂົ້ວສີໜ້ານ້ຳກະປຸ້ນ, ດູຊິ ສີສັນສວຍງາມອີ່ຫຼີພີ່ນ້ອງ. ແລ້ວມາຕົ້ມໄກ່ບາດນີ້ພີ່ນ້ອງ, ນີ້ຕົ້ມໄກ່ ແລ້ວກໍໃສ່ໝາກພິກໄປນຳພ້ອມ, ຕົ້ມໃຫ້ມັນເປື່ອຍໆ ແລ້ວເຮົາກໍຊິສີກ ແລ້ວກໍເອົາມາຕຳບາດນີ້ພີ່ນ້ອງ, ເອົາມາຕຳ ຕຳ. ຕອນນີ້ກໍມາຕຳກະທຽມບາດນີ້, ຕຳກະທຽມກັບພິກພີ່ນ້ອງ, ຕຳໃຫ້ມັນແຫຼກ ແຫຼກແລ້ວເຮົາກໍຊິເອົາໄກ່ລົງໄປບາດນີ້, ແລ້ວກໍເທໄກ່ລົງໄປເລີຍ, ນີ້ເທລົງໄປເລີຍໄກ່ນີ້, ເທລົງໄປເບິດເລີຍ, ແລ້ວກໍຕຳ ຕຳ. ເຮົາກໍຊິບໍ່ຕຳແຫຼກປານໃດດອກພີ່ນ້ອງ, ຕຳເອົາພໍປະມານ. ນີ້ຕອນນີ້ກໍໄດ້ແລ້ວ ໄດ້ແລ້ວສ່ຳນີ້ພີ່ນ້ອງ. ໂອ້ ສີສັນສວຍງາມອີ່ຫຼີນີ້, ໄດ້ແລ້ວ. ແລ້ວເຮົາກໍຊິມາຕັກໃສ່ກະທະບາດນີ້, ຕັກໃສ່ກະທະ, ກະທະເຮົາກໍຕັ້ງໄວ້ແລ້ວ, ໃສ່ນ້ຳກະທິໄປນຳພ້ອມ. ນີ້ ແລ້ວກໍຂົ້ວ ຂົ້ວຈົນກວ່າມັນຊິໄດ້ ນ້ຳກະທິຈົນມັນແຫ້ງ ຈົນມັນເປັນສີເຫຼືອງ ສີແບບນີ້ນີ້ພີ່ນ້ອງ. ພໍມັນແຫ້ງແລ້ວ ສີມັນກໍຊິເປັນແບບນີ້, ສີສັນສວຍງາມອີ່ຫຼີພີ່ນ້ອງ, ໜ້າກິນອີ່ຫຼີ. ແລ້ວກໍເອົາມາເທໃສ່ນ້ຳຕົ້ມໄກ່ເຮົາບາດນີ້, ນ້ຳຕົ້ມໄກ່ທີ່ເຮົາຕົ້ມເມື່ອໜຶ່ງຫັ້ນແຫຼະພີ່ນ້ອງ, ເອົາເທໃສ່ ເທໃສ່ ແລ້ວກໍຄົນ ຄົນ ຄົນ ຄົນ. ພໍມັນເດືອດໄດ້ທີ່ແລ້ວ ເຮົາກໍໃສ່ກ້ອນເລືອດລົງໄປ, ໃສ່ກ້ອນເລືອດລົງໄປ ແລ້ວກໍຄົນ ຄົນ ຄົນໃຫ້ມັນເຂົ້າກັນບາດນີ້ພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ຈົນເຕັມກະທະ, ກະທະບັກໃຫຍ່, ສີສັນສວຍງາມອີ່ຫຼີພີ່ນ້ອງ, ໜ້າກິນອີ່ຫຼີ. ມາເບິ່ງສີໜ້າມັນນີ້ ໂອ້ຍ ເຫຼືອງງາມອີ່ຫຼີພີ່ນ້ອງ, ອອກແດງໆ. ບາດນີ້ມັນກໍເດືອດ ເດືອດໄດ້ທີ່ແລ້ວພີ່ນ້ອງເອີຍ, ໃກ້ຊິປົງແລ້ວ. ແລ້ວກໍຄົນເບິ່ງບາດນີ້ ປ້າ ມີແຕ່ກ້ອນເລືອດ ມີແຕ່ເນື້ອ ມີແຕ່ກະດູກໄກ່. ໂອ້ໂຫ ໜ້າກິນອີ່ຫຼີພີ່ນ້ອງ, ເປັນຕາແຊບຄັກອີ່ຫຼີ. ແລ້ວມາເບິ່ງກະປຸ້ນເຮົາບາດນີ້, ກະປຸ້ນເຮົາກໍຊື້ມາໂລເຄິ່ງພີ່ນ້ອງ, ກະປຸ້ນສົດເດ້ນີ້ພີ່ນ້ອງ, ເປັນກະປຸ້ນສົດ. ຜັກກິນກັບເຮົາກໍຫັ່ນໄວ້ແລ້ວລຽບຮ້ອຍແລ້ວພີ່ນ້ອງ. ຜັກກິນກັບເຮົາກໍມີສາມຢ່າງ, ມີຜັກບຸ້ງ ມີໃບສະລະແໜ່ ມີກະຫຼ່ຳພີ່ນ້ອງ. ໂອ້ຍ ເປັນຕາແຊບຄັກອີ່ຫຼີພີ່ນ້ອງເອີຍ. ຜັກເຮົາ ມາ ມາພີ່ນ້ອງ ມາກິນກະປຸ້ນນຳກັນແຊບໆໂລດມື້ນີ້.